ອັນຕະລາຍເນາະ ເສັ້ນທາງພູເກົ້າຫຼັກນີ້. ລົງດອຍມາໜ້າຈະເບກບໍ່ຢູ່ເລີຍ. ອໍ ນີ້ແມ່ນເຂດເສັ້ນທາງດອຍສະແກນເນາະຕອນນີ້. ອຸ້ຍ ອັນນີ້ແມ່ນເສັ້ນທາງອອກມາຈາກແຂວງໄຊຍະບູລີໄປຫຼວງພະບາງເນາະ ແມ່ນເສັ້ນທາງແຖວດອຍສະແກນນີ້ນະ ລະຫວ່າງແຂວງໄຊຍະໄປຫຼວງພະບາງເນາະ. ໂອ້ຍ ຄັກໆ ເສັ້ນທາງມີແຕ່ຂີ້ຝຸ່ນ ລົດລາກຄັນນີ້ຄານີ້ເລີຍ ໄປບໍ່ໄດ້ເລີຍນະ. ໂອ້ຍ ຕອນນີ້ບ່າວຫຼັ່ງຂຶ້ນມາຮອດບ່ອນຈຸດຊົມວິວພູເກົ້າຫຼັກແລ້ວເນາະ. ອໍ ບ່ອນນີ້ລົມພັດເຢັນດີຂະໜາດເລີຍ. ເສັ້ນທາງຢູ່ລຸ່ມມັນກະເປັນເສັ້ນທາງທີ່ຈະຂີ່ລົດລົງໄປເນາະ. ເບິ່ງເສັ້ນທາງແລ້ວກໍເມື່ອຍເລີຍ. ຢູ່ນີ້ກໍຈະມີເດີ່ນຮ້ານຂາຍຂອງກິນເນາະ ເຄື່ອງດື່ມ. ດຽວບ່າວຫຼັ່ງຈະໄປຊື້ເຄື່ອງດື່ມ ແລ້ວກະຈະຂີ່ລົດອອກໄປຕໍ່ເນາະ. ອໍ ໂທ້ ເສັ້ນທາງພູເກົ້າຫຼັກ ຫາກະເຄີຍມາ ຫາກະຈວບ ເປັນຂຸມເປັນຂຸມແບບນີ້ເລີຍເນາະ. ບໍ່ຮູ້ວ່າຍາມຝົນນີ້ຈະໄປໄດ້ຫຼືບໍ່ນະ. ອຶບ ໂອ້ຍ ອຶບ ບ່າວຫຼັ່ງເຫັນລົດບັນທຸກມາແລ້ວ ບ່າວຫຼັ່ງກະເປັນຕາງຶດເນາະ ວ່າເຂົາເຈົ້າພາກັນມາໄດ້ເນາະ ໄດ້ເນາະ. ເບິ່ງເສັ້ນທາງເປັນຂຸມແບບນີ້ນະ. ອໍ ໂທ້ ເສັ້ນທາງ ເຫັນແຕ່ເຂົາເຈົ້າເອົາລົງໃນເຟສ ມາເຈີຕົວຈິງ ໂຫດກວ່າຢູ່ໃນຄລິບເນາະ. ຢູ່ໃນຄລິບເບິ່ງທຳມະດາເນາະ ແຕ່ວ່າມາເຈີຕົວຈິງນີ້ໂຫດກວ່າ. ຕອນນີ້ລົດບັນທຸກກຳລັງຂຶ້ນມາເນາະ ຕອນນີ້ມາບົນໂຄ້ງ ບັດນີ້ບ່າວຫຼັ່ງຈະຕ້ອງຈອດບ່ອນນີ້ກ່ອນເນາະ ເພາະວ່າເປັນເສັ້ນທາງໂຄ້ງນະ. ເຮົາເຫັນລົດບັນທຸກມາທາງໂຄ້ງຈັ່ງນີ້ ແນະນຳໃຫ້ຫຼີກເຂົາເຈົ້າດີກວ່າເນາະ ຈອດແລ້ວກໍຫຼີກດີກວ່າ. ຊິຂຶ້ນໄດ້ຫຼືບໍ່ບັດນີ້? ໂອ້ ໂອ້ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ມີລຸ້ນ ມີລຸ້ນ ສະປີດຂຶ້ນເລີຍ. ລາວເລັ່ງຈັກຂຶ້ນເລີຍເມື່ອກີ້ນະ. ປາໂທ້ ໂທ້ ໂທ້ ເປັນຕາຢ້ານຂະໜາດເສັ້ນທາງເສັ້ນນີ້ນະ. ເຫັນແລ້ວເປັນຕາຕົກໃຈເນາະ ເມື່ອກີ້ລົດຫົວລາກລາວຂີ່ຂຶ້ນບ່ອນນັ້ນນະ. ລາວຂີ່ຂຶ້ນບ່ອນນີ້ເປັນຕາຢ້ານນະ. ໂຄ້ງເບິ່ງໃນກ້ອງກໍທຳມະດາໄດ໋ ແຕ່ວ່າທາງມັນງ່ຽງ ທາງງ່ຽງລະເປັນຂຸມ. ຖ້າວ່າຂີ່ໄວລົດພິກປີ້ນເລີຍແຫຼະ. ມີລົດບັນທຸກຂຶ້ນມາຕື່ມອີກແລ້ວ. ເບິ່ງຕ່າງເຄື່ອງບັກຫຼາຍໆ ໄດ້ຄ່ອຍໄຕ່ຄ່ອຍຄານຂຶ້ນມາເນາະລົດນີ້. ຂີ່ໄວບໍ່ໄດ້ ຂີ່ໄວຈະໄດ້ແບບໃດ ເປັນຂຶ້ນດອຍ ເສັ້ນທາງຂຶ້ນດອຍເນາະ ກໍຕ້ອງຂີ່ຊ້າເປັນເລື່ອງທຳມະດາຢູ່ແລ້ວ. ໂອ້ ບ່າວຫຼັ່ງນີ້ບໍ່ກ້າມາເນາະ ຖ້າວ່າຂັບລົດບັນທຸກນີ້. ຜ່ານມາກໍເປັນຄົນຂັບລົດບັນທຸກຢູ່ ແຕ່ບໍ່ເຄີຍໄປເສັ້ນທາງນີ້ຈັກເທື່ອ. ເປັນຕາຢ້ານຂະໜາດ. ອຸ້ຍ ຟັງສຽງຄືວ່າຫ້ວຍລົງບາດໜຶ່ງ. ຢ່າເດ້ ເບິ່ງແລ້ວເປັນຕາຢ້ານເນາະ. ໂອເຄ ດຽວບ່າວຫຼັ່ງຈະອອກເດີນທາງໄປ ແລ້ວກະຈະເກັບພາບລະຫວ່າງການຂີ່ລົດຢູ່ເສັ້ນທາງພູເກົ້າຫຼັກເນາະ ຄັ້ງແລກນີ້ວ່າເປັນຈັ່ງໃດ. ມາເບິ່ງວ່າເສັ້ນທາງມັນຈະໂຫດຂະໜາດໃດເນາະ. ໄປເບິ່ງນຳກັນເລີຍ. ປ້າ ເສັ້ນທາງ ອຶບ ໂອ້ຍ ຕາຍລະ ຕາຍ ເປັນຄືເຂື່ອນນ້ຳເລີຍນະ. ເສັ້ນທາງຢູ່ທາງກາຍເມືອງນ່ານມາຂຶ້ນດອຍນີ້ຈະດີເນາະ, ແຕ່ວ່າເສັ້ນທາງນີ້ຈະບໍ່ດີຢູ່ທີ່ເລີ່ມຈາກຈຸດຊົມວິວພູເກົ້າຫຼັກເນາະ, ລົງດອຍມາທາງເມືອງກາສີນີ້ ແບບນີ້ນີ້ ເສັ້ນທາງມັນຈະບໍ່ດີເນາະ. ແຕ່ຖ້າວ່າຢູ່ຈຸດຊົມວິວພູເກົ້າຫຼັກນີ້ ລົງໄປທາງເມືອງນ່ານນີ້ຈະດີເນາະ, ແຕ່ລົງມາທາງເມືອງກາສີນີ້ຈະເປັນແບບນີ້ເລີຍ. ປາໂທ້ ໂທ້ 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 ເບິ່ງລົດຄັນນີ້ ເບິ່ງເນາະ ເປັນຕາຢ້ານຂະໜາດເລີຍ. ລົງຮ່ອງແລ້ວ ອັນຕະລາຍຂະໜາດເລີຍ. ອັນຕະລາຍເນາະ ເສັ້ນທາງພູເກົ້າຫຼັກນີ້ ລົງດອຍມາໜ້າຈະເບກບໍ່ຢູ່ເລີຍ. ເຂົາເຈົ້າກໍຕັດສິນໃຈ ບໍ່ໂທ້ ເອົາລົດລົງຮ່ອງຂ້າງທາງແບບນີ້ເນາະ ເພື່ອຄວາມປອດໄພນະ. ໄປບັດນີ້ຄ່ອຍໆໄປກັນ ເລີ່ມເປັນຕາຢ້ານແລ້ວວ່າ. ມາເປັນຄັ້ງແລກ ເຈີລົດແບບນີ້ແຮງຢ້ານຕື່ມ.